ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ ແລະ ມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດ ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ນາຍົກລັດຖະມົນຕີຫວຽດນາມຮຽກຮ້ອງບໍ່ໃຫ້ໃຜຖືກປະໄວ້ທາງຫຼັງ ຂະນະທີ່ບຸນເຕັດໃກ້ເຂົ້າມາ. ວັນທີ 10 ກຸມພາ 2026 ທ່ານນາຍົກລັດຖະມົນຕີ ຟາມມິງຈິງ ໄດ້ໄປຢ້ຽມຢາມແຂວງແທງຮວາ ເພື່ອເຂົ້າຮ່ວມພິທີວາງສີລາລຶກໂຮງຮຽນມັດທະຍົມຕອນປາຍແຄມແທັກ ແລະ ແຈກຢາຍຂອງຂວັນປີໃໝ່. ອາຄານໂຮງຮຽນແຫ່ງໃໝ່ຈະມີເນື້ອທີ່ 11,000 ຕາແມັດ ແລະ ມີອາຄານຫຼາຍຫຼັງ, ລວມທັງຫ້ອງການບໍລິຫານ, ຫ້ອງຮຽນ, ຫ້ອງໂຖງ ແລະ ໂຮງອາຫານ. ນາຍົກລັດຖະມົນຕີໄດ້ເນັ້ນໜັກວ່າ ການສຶກສາ ແລະ ການຝຶກອົບຮົມເປັນບຸລິມະສິດຂອງຊາດ, ໂດຍສະເພາະໃນເຂດຊົນເຜົ່າສ່ວນໜ້ອຍ ແລະ ເຂດພູດອຍ. ທ່ານຮຽກຮ້ອງໃຫ້ໂຄງການດັ່ງກ່າວຕອບສະໜອງມາດຕະຖານທີ່ເປັນເອກະພາບ ແລະ ໃຫ້ສຳເລັດພາຍໃນວັນທີ 31 ສິງຫາ 2026. ທ່ານຍັງໄດ້ຮຽກຮ້ອງໃຫ້ແຂວງແທງຮວາໃຫ້ຄວາມສຳຄັນກັບການກໍ່ສ້າງໂຮງຮຽນອື່ນໆ ແລະ ແກ້ໄຂບັນຫາການຂາດແຄນສິ່ງອຳນວຍຄວາມສະດວກ. ກ່ຽວກັບສະຫວັດດີການສັງຄົມ, ທ່ານນາຍົກລັດຖະມົນຕີໄດ້ກ່າວວ່າ ພັກ ແລະ ລັດ ມີຄວາມມຸ່ງໝັ້ນທີ່ຈະຈັດງານບຸນເຕັດຢ່າງເປັນລະບຽບຮຽບຮ້ອຍ, ຮັບປະກັນວ່າບໍ່ມີໃຜຖືກປະໄວ້ທາງຫຼັງ. ທ່ານຮຽກຮ້ອງໃຫ້ອຳນາດການປົກຄອງແຂວງຈັດສັນຊັບພະຍາກອນສຳລັບສະຫວັດດີການສັງຄົມ, ແຍກຜູ້ໄດ້ຮັບຜົນປະໂຫຍດ ແລະ ກຳຈັດທີ່ຢູ່ອາໄສທີ່ຊຸດໂຊມ. ຈາກນີ້ຍັງໄດ້ໄປຢ້ຽມຢາມນັກຮົບເກົ່າທີ່ໄດ້ຮັບບາດເຈັບ ເພື່ອມອບຂອງຂວັນ ແລະ ອວຍພອນເຕັດ. ຫຼັງຈາກເຂົ້າຮ່ວມການປະຕິບັດງານຮັກສາສັນຕິພາບຂອງສະຫະປະຊາຊາດເປັນເວລາຫຼາຍກວ່າ 11 ປີ, ຫວຽດນາມໄດ້ປະທັບໃຈທີ່ເຂັ້ມແຂງ ແລະ ເປັນທາງບວກໃນພາລະກິດຕ່າງໆໃນຊູດານໃຕ້, ສາທາລະນະລັດອາຟຣິກາກາງ ແລະ ເຂດອາເບຍ, ໂດຍອີງໃສ່ຄວາມມຸ່ງຫວັງຢ່າງເລິກເຊິ່ງເພື່ອສັນຕິພາບທີ່ສ້າງຂຶ້ນໂດຍປະຫວັດສາດຂອງສົງຄາມ. ຫວຽດນາມໃນປັດຈຸບັນກຳລັງຢືນຢັນຕົນເອງວ່າເປັນປະເທດທີ່ມີຄວາມຮັບຜິດຊອບ, ປະກອບສ່ວນຢ່າງຕັ້ງໜ້າຕໍ່ສັນຕິພາບ ແລະ ຄວາມໝັ້ນຄົງຂອງໂລກ ໃນພາລະກິດຕ່າງໆ ເຊັ່ນ ພາລະກິດຂອງສະຫະປະຊາຊາດໃນພື້ນທີ່ເຫຼົ່ານີ້. ທະຫານໝວກສີຟ້າຂອງຫວຽດນາມປະຕິບັດໜ້າທີ່ຂອງເຂົາເຈົ້າຕະຫຼອດ 24 ຊົ່ວໂມງ ພາຍໃຕ້ສະພາບການທີ່ໂຫດຮ້າຍທີ່ສຸດ. ພາຍໃນລະບົບການແພດຂອງພາລະກິດ, ໂຮງໝໍສະໜາມລະດັບ 2 ຂອງຫວຽດນາມ ໄດ້ຮັບການຍອມຮັບຢ່າງກວ້າງຂວາງວ່າເປັນເສົາຄ້ຳທີ່ໜ້າເຊື່ອຖືໃນການສະໜັບສະໜູນບໍ່ພຽງແຕ່ສຳລັບກອງກຳລັງຮັກສາສັນຕິພາບເທົ່ານັ້ນ, ແຕ່ຍັງສຳລັບປະຊາກອນທ້ອງຖິ່ນອີກດ້ວຍ. ທ່ານຜູ້ຊົມ, ຮອດນີ້ເວລາຂອງການນຳສະເໜີຂ່າວກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້, ສະບາຍດີ.